ຕ່ກ່ອນເນາະ ແຕ່ກ່ອນເນາະ ເພາະວ່າໂຮງສີກໍບໍ່ມີເນາະ ແຕ່ກີ້ເນາະ ໂຮງສີກໍບໍ່ມີ ແລ້ວຊັ້ນຖືວ່າອຸປະກອນຕົວນີ້ເປັນ ເຮົາຈະໃຊ້ມາຕຳເຂົ້າເນາະ. ອຸປະກອນເນາະ ເຮົາຕ້ອງຫາອຸປະກອນກ່ອນເນາະ ກ່ອນຈະເຮັດເນາະ ເຮົາຕ້ອງກະກຽມອຸປະກອນກ່ອນເນາະ. ອັນທີໜຶ່ງເວົ້າອຸປະກອນນີ້ຈະແມ່ນໄມ້ເນາະ ໄມ້ ອັນທີສອງແມ່ນຂວານເນາະ ອັນທີສາມແມ່ນສິ່ວ ຈົດໄປນຳເດີເນາະ ຈົດໄປນຳເນາະ. ສີ່ແມ່ນໄຟເນາະ ໄຟ. ຫ້າແມ່ນພ້າ ຫົກຄ້ອນຕີ ເຈັດສຽມເນາະ ສຽມເຈາະເດີ ສຽມເຈາະໄມ້ເນາະ ຖືວ່າມີເຈັດຢ່າງເນາະ ຖືວ່າມີອຸປະກອນຂອງມັນ. ບັດນີ້ວິທີການເຮັດເນາະ ໄມ້ດູ່ຈະເປັນໄມ້ທີ່ມີຄວາມທົນທານເນາະ ຝັງລົງດິນປວກກໍບໍ່ກິນເນາະ. ເຮົາຈະຊອກເອົາໄມ້ດູ່ເນາະ ມາເຮັດແມ່ມອງ ຄົກເນາະ ມາເຮັດຄົກມອງເນາະ ຫາໄດ້ຂະໜາດທີ່ເໝາະສົມເນາະ ແລ້ວເອົາໄມ້ດັ່ງກ່າວ ຂະໜາດຂອງມັນເນາະ ຂະໜາດຂອງໄມ້ເຮົາຈະເອົາໜ້າຕັ້ງ ຫຼືວ່າໜ້າໄມ້ຫັ້ນປະມານ 80 ເນາະ 80 ຊັງຕີແມັດເນາະ ແລ້ວກໍຄວາມຍາວເນາະ ຄວາມຍາວນີ້ໃຫ້ໄດ້ປະມານ 1 ແມັດເນາະ ເພາະວ່າເຮົາຈະເຈາະໂປ່ງລົງນຳເນາະ ໃຫ້ໄດ້ຂະໜາດແມ່ມອງ ຄົກມອງແລ້ວເນາະ. ຈາກນັ້ນເຮົາມາເຈາະສ່ວນໜຶ່ງເນາະ ເຈາະໃຫ້ລົງເປັນໂປ່ງຈັ່ງຊີ້ເນາະ ເຈາະໃຫ້ໄດ້ໂປ່ງແລ້ວເນາະ ເຈາະໄປນຳເນາະ ໃຫ້ເລິກ ເຈາະລົງໃຫ້ເລິກເນາະ ປະມານ 50 ເນາະ ຕົວນີ້ຄວາມເລິກຂອງມັນນີ້ປະມານ 50 ຊັງຕີແມັດເນາະ ເຈາະເນາະ ເຈາະໄດ້ແລ້ວເນາະ ໃຫ້ໄດ້ 50 ຊັງຕີແມັດ. ບັດນີ້ເຮົາມາຂຸດຂຸມບັດນີ້ ບັດນີ້ເຮົາເຈາະໄດ້ແລ້ວເນາະ ເຮົາຈະຂຸດຝັງໄດ້ເນາະ ຝັງລົງທີ່ດິນເນາະ. ເນາະ ອັນນີ້ຝັງລົງດິນເນາະ ຝັງລົງດິນ ຈົ່ງໄວ້ປະມານສ່ຳນີ້ເນາະ ປະມານພົ້ນດິນຂຶ້ນມານີ້ປະມານ 30 ເຊັນເນາະ. ບັດນີ້ເຮົາໄດ້ຄົກແລ້ວເນາະ ເຮົາຕ້ອງຊອກແມ່ມອງ ບັດນີ້ເອົາແມ່ມອງມາບັດນີ້ ແມ່ມອງນີ້ເນາະ ຄວາມຍາວຊິປະມານເນາະ ອັນນີ້ເອີ້ນວ່າແມ່ມອງເດີ ນີ້ເດີເນາະ ແມ່ມອງ. ອັນນີ້ແມ່ມອງ ຂະໜາດຍາວຂອງມັນປະມານ 3.50 ເນາະ 3.50 ແມັດເນາະ. ເຮົາໄດ້ມາແລ້ວເນາະ ຈາກນັ້ນເຮົາມາເຈາະປາຍເນາະ ນີ້ມາເຈາະຍ່ານນີ້ເນາະ ເຈາະເປັນຮູລົງເນາະ ລັກສະນະເຈາະລົງເນາະ ເຈາະທາງຕັ້ງເລີຍ ເຈາະເປັນຮູເນາະ. ຈາກນັ້ນເຮົາກໍມາເຈາະສ່ວນກາງເນາະ ເຈາະຍ່ານນີ້ອີກ ບັດນີ້ເຮົາກໍເຈາະໄປພຸ້ນບັດນີ້ນະ ເຈາະໃຫ້ມັນໄປທາງນັ້ນບັດນີ້. ຫຼັງຈາກເຮົາເຈາະຫົວມັນແລ້ວ ເຈາະລົງຊີ້ເນາະ ແລ້ວມາເຈາະແອວບັດນີ້ ອັນນີ້ເອີ້ນວ່າເຈາະແອວ ສາກເດ້ບັດນີ້ເນາະ ສາກ ເຮົາເອົາໄມ້ມາເຮັດສາກ ອັນນີ້ເອີ້ນວ່າສາກເນາະ ເຮົາຫາໄມ້ໄດ້ຂະໜາດມາເຮັດສາກເນາະ ຂະໜາດຂອງໄມ້ນີ້ປະມານ 70 ເນາະ 70 ຊັງຕີແມັດເນາະ 70 ຊັງຕີແມັດເນາະ. ອັນນີ້ຖືວ່າ ບັດນີ້ເຮົາມາໄດ້ໄມ້ຫຼັກບັດນີ້ເນາະ ເອົາໄມ້ຫຼັກ ໄມ້ສອງຫຼັກເນາະ ເຈາະຂ້າງຊີ້ເນາະ ເຈາະໄມ້ຫຼັກເດີ ອັນນີ້ເອີ້ນວ່າຫຼັກເນາະ ຫຼືວ່າເສົາມອງເນາະ ເສົາມອງເນາະ. ເຮົາຫາໄມ້ໄດ້ຂະໜາດແລ້ວມາເຈາະນີ້ເນາະ ບັດນີ້ເຮັດໄມ້ຫຼັກ ຫຼັກຈັບອັນນີ້ ເອົາເນາະ ອັນນີ້ຫຼັກຈັບ ເວລາເຮົາຈັບຕຳເນາະ ເຮົາຈະບໍ່ລົ້ມເນາະ ອັນນີ້ເຮົາເຮັດຫຼັກເນາະ ແລ້ວໄມ້ຮາວໃສ່ພ້ອມເນາະ. ນນີ້ຖືວ່າເຮົາວິທີການເຮັດເນາະ ກະໄດ້ແລ້ວເນາະ ເຂົ້າໃຈແລ້ວເນາະນີ້ເນາະ. ແລ້ວບາດນີ້ ວິທີການເຮັດບາດນີ້ ຄຸນປະໂຫຍດຂອງມັນເນາະ ເວົ້າເຖິງຄຸນປະໂຫຍດເນາະ. ອັນທີໜຶ່ງ ສາມາດນຳໃຊ້ຕຳເຂົ້າເນາະ ໃນຊົນນະບົດ ຫຼືວ່າຊີວິດປະຈຳວັນຂອງພວກເຮົາເນາະ ໃຊ້ຕຳເຂົ້າກິນເນາະ ຕຳເຂົ້າ. ອັນທີສອງ ເພື່ອຮັກສາວັດທະນະທຳ ເພື່ອຮັກສາວັດທະນະທຳອັນດີງາມ ຫຼືວ່າພູມປັນຍາຂອງເຮົາໄວ້ເນາະ. ອັນທີສາມ ເພື່ອປະຢັດເງິນ ຫຼືວ່າລາຍຈ່າຍເນາະ ຂອງພວກເຮົາ ເພາະວ່າເຮົາຕຳເຂົ້ານີ້ເຮົາໄດ້ຮ່ຳເດ້ເນາະ ເຮົາໄດ້ຮ່ຳພ້ອມ ເຮົາປ່ຽນພ້ອມເນາະ ປະຢັດລາຍຈ່າຍ ເພາະວ່າເຮົາຈະບໍ່ໄດ້ໄປຊື້ຜູ້ອື່ນເນາະ. ຕຳແລ້ວເຮົາກໍໄດ້ເຂົ້າປ່ຽນ ໄດ້ຮ່ຳ ເກືອເປັດເກືອໄກ່ພ້ອມ ເກືອໝູພ້ອມເນາະ. ອັນທີສີ່ເນາະ ອັນທີສີ່ແມ່ນອອກກຳລັງກາຍເນາະ ຕື່ນແຕ່ເຊົ້າເນາະ ຕຳເຂົ້າເນາະ ຕື່ນແຕ່ເຊົ້າອອກກຳລັງກາຍເນາະ ເພາະວ່າໃຫ້ມີສຸຂະພາບແຂງແຮງເນາະ ເນາະ. ຖືວ່າມາປ່ຽນບັນຍາກາດເນາະ ສ້າງບັນຍາກາດ ເອົາເລັ່ງໃຫ້ຟັງເນາະ ປະໂຫຍດຄົກມອງເນາະ. ຄົກມອງຕຳເຂົ້າ ເອົາຕົບມືນຳເດີ ຕົບມືເປັນຈັງຫວະເນາະ. ຄົກມອງຕຳເຂົ້າບ້ານເຮົາຍັງມີ ຈະບໍ່ໄປສີເຄື່ອງທັນສະໄໝ ຕຳເຂົ້າເອົາຮ່ຳເກືອເປັດເກືອໄກ່ ຕຳເຂົ້າເອົາຮ່ຳເກືອເປັດເກືອໄກ່ ອະນຸລັກເອົາໄວ້ເລື່ອງຂອງຄົກມອງ. ມາເຮັດມາໄວໜຸ່ມໄວສາວ ມາຮ່ວມສືບສາວພູມປັນຍາທ້ອງຖິ່ນ ຕຳເຂົ້າເອົາຮ່ຳຜົນປະໂຫຍດບໍ່ສິ້ນ ຕຳເຂົ້າມາກິນຍ້ອນປະໂຫຍດຄົກມອງ. ເອົາ ຈັ່ງຊັ້ນລອງໄດ້ບໍ່ນີ້ເນາະ? ລອງມາ ອາສາສະໝັກຜູ້ໜຶ່ງມາ ຜູ້ໃດມີຄວາມສາມາດ ເອົາ ຂໍສຽງຕົບມືໃຫ້ອາສາສະໝັກເຮົາແດ່ ໃຊ້ຄວາມສາມາດ. ຄົກມອງຕຳເຂົ້າ ເອົາຕົບມື ຍັງມີ ຈະບໍ່ໄປສີເຄື່ອງທັນສະໄໝ ຕຳເຂົ້າເອົາຮ່ຳເກືອເປັດເກືອໄກ່ ຕຳເຂົ້າເອົາຮ່ຳເກືອເປັດເກືອໄກ່ ອະນຸລັກເອົາໄວ້ເລື່ອງຂອງຄົກມອງ. ມາຮີດມາໄວໜຸ່ມໄວສາວ ມາຮ່ວມສືບສາວພູມປັນຍາທ້ອງຖິ່ນ ຕຳເຂົ້າເອົາຮ່ຳຜົນປະໂຫຍດບໍ່ສິ້ນ ຕຳເຂົ້າມາກິນຍ້ອນປະໂຫຍດຄົກມອງ. ອ້າວ ຊົມເຊີຍນຳເນາະ ຖືວ່າຮ້ອງໄດ້ເນາະ ຕາມປາກເລີຍ. ອາດຈະຊັ້ນຕົບມືນຳ ແລ້ວຮ້ອງເພງນຳກັນເດີເນາະ ເພງເດີ. ຄົກມອງຕຳເຂົ້າບ້ານເຮົາຍັງມີ ຈະບໍ່ໄປສີເຄື່ອງທັນສະໄໝ ຕຳເຂົ້າເອົາຮ່ຳເກືອເປັດເກືອໄກ່ ຕຳເຂົ້າເອົາຮ່ຳເກືອເປັດເກືອໄກ່ ອະນຸລັກເອົາໄວ້ເລື່ອງຂອງຄົກມອງ. ຕົບມືໃຫ້ທຸກທ່ານແດ່ເນາະ. ເນາະ ບັດນີ້ເຮົາຈະພາພວກນ້ອງນັກຮຽນໄປເບິ່ງຕົວຈິງເນາະ ປະຕິບັດຕົວຈິງເລີຍເນາະ. ເຊິ່ງທີ່ເຮົາເຫັນຢູ່ໃນປັດຈຸບັນນີ້ແມ່ນເອີ້ນວ່າຄົກມອງເນາະ ເຊິ່ງວ່າມີຄຸນປະໂຫຍດຕໍ່ຊີວິດປະຈຳວັນຂອງຄົນເຮົາໃນສະໄໝກ່ອນເນາະ ຖືວ່າປັດຈຸບັນນີ້ກໍຍັງມີຢູ່ເນາະ. ຖືວ່າຄົກມອງຕຳເຂົ້ານີ້ເນາະ ຖືວ່າຮັບໃຊ້ຊີວິດປະຈຳວັນ ເພາະວ່າແຕ່ກ່ອນກໍບໍ່ມີໂຮງສີເນາະ ຖືວ່າເພິ່ນກໍໄດ້ໃຊ້ຄົກມອງເນາະ ຕຳເຂົ້າເພື່ອມາກິນລະ ແລ້ວກໍນອກນັ້ນກໍຍັງໄດ້ຮ່ຳເນາະ ໄດ້ເຂົ້າປ່ຽນກັບເປັດກັບໄກ່ເນາະ. ເນາະ ຖືວ່າອັນນີ້ຖືວ່າແມ່ນສິ່ງເປັນມາເນາະ ຄວາມເປັນມາຂອງຄົກມອງເນາະ ຖືວ່າເພິ່ນໄດ້ອາໄສອຸປະກອນອັນນີ້ເນາະ ຮັບໃຊ້ຊີວິດປະຈຳວັນໃນສະໄໝກ່ອນຈົນເຖິງປັດຈຸບັນເນາະ. ອັນນີ້ຖືວ່າແມ່ນໃຫ້ພວກນັກຮຽນ ແລ້ວກະຄົນລຸ້ນໃໝ່ເນາະ ຖືວ່າໄດ້ເບິ່ງເນາະ. ເຊິ່ງອຸປະກອນຂອງມັນນີ້ເນາະ ເຮົາກະຊິໄດ້ມາຈາກທຳມະຊາດເນາະ ເນາະ ເປັນໄດ້ມາຈາກທຳມະຊາດເບິດເນາະ. ຖືວ່າກ່ອນເຮົາຊິໄດ້ກໍຕ້ອງໄດ້ໄປຊອກເນາະ ເພື່ອໃຫ້ມີຄວາມເໝາະສົມເນາະ ວ່າອັນນີ້ຖືວ່າເປັນຄົກເນາະ ເນາະ ມັນກໍຄ້າຍຄືຄົກປັດຈຸບັນເຮົານີ້ແຫຼະເນາະ ຄົກຕຳຢູ່ຕຳກິນນີ້ເນາະ ແຕ່ວ່າມັນຫາກຂະໜາດໃຫຍ່ໜ້ອຍໜຶ່ງເນາະ. ສຽມເຈາະເນາະ ມີຊິວ ສຽມເຈາະ ຊິວ ແລ້ວກໍງ່ອງເນາະ ງ່ອງ ແລ້ວກໍມີໄຟເນາະ ແລ້ວເຮົາໄຟຈູດໄປນຳ ແລ້ວກໍງ່ອງຂູດສຽມເຈາະນຳເນາະ ຈົນໄດ້ຂະໜາດທີ່ເໝາະສົມເນາະ ເຊິ່ງຄວາມເລິກຂອງຜົ້ງຄົກມອງນີ້ຊິປະມານ 50 ເນາະ 50 ຊັງຕີແມັດເນາະ ແລ້ວກໍໂຕໃຫຍ່ມັນນີ້ຊິປະມານ ທາງຮອບນອກຊິປະມານ ທາງສູງເບິດແມ່ມັນນີ້ຊິປະມານ 80 ເນາະ 80 ຊັງຕີແມັດ ແລ້ວກໍເຮົາຈົ່ງປາກໄວ້ ເຈາະແລ້ວກໍຈົ່ງປາກໄວ້ປະມານ 10 ຊັງຕີແມັດເນາະ ເພື່ອບໍ່ໃຫ້ມັນແຕກເນາະ ເວລາຕຳ ຫຼືວ່າມີຄວາມທົນທານເນາະ ເປັນໄມ້ດູ່ເນາະ ເສົາແມ່ນຫຍັງເຮົາ ເພາະວ່າອາໄສຄວາມແຂງແກ່ນເນາະ ຄວາມທົນທານເນາະ ຈັ່ງຊັ້ນຖືວ່າອຸປະກອນມັນກໍມີຄືແນວນັ້ນເນາະ ຖືວ່າອັນນີ້ເອີ້ນວ່າຄົກເນາະ ອັນນີ້ເອີ້ນວ່າແມ່ມອງເນາະ ອັນນີ້ເອີ້ນວ່າສາກມອງເນາະ ອັນນີ້ລິ້ມເນາະ ຕໍ່ໄປພຸ້ນລະແມ່ນ ອັນນັ້ນເອີ້ນວ່າຫຼັກເນາະ ອັນນັ້ນກໍແມ່ນ ອັນນັ້ນໂຕນີ້ອາດຈະເປັນຫຼັກເນາະ ຫຼັກເສົາເນາະ ຫຼັກແອວເນາະ ອັນນີ້ເອີ້ນວ່າໄມ້ຂັດແອວມອງເນາະ ຊິແມ່ນເປັນລັກສະນະນັ້ນເນາະ ຖືວ່າເຮົາມາເບິ່ງງານນີ້ກໍຖືແມ່ນຜົ້ງເນາະ ເຮົາເຈາະລົງເປັນຜົ້ງມອງຕຳ ອັນນີ້ເນາະ ອັນນີ້ຊິເປັນຫຼັກຈັບເນາະ ຫຼັກຈັບເນາະ ຖືວ່າ ເວລາເຮົາຢຳ ຖືວ່າເວລາຢຽບເນາະ ມັນຈະຫຼຸບລົງເນາະ ມັນຈະຫຼຸບລົງຈັ່ງຊີ້ເນາະ ຈັ່ງຊີ້ເນາະ ຖືວ່າອັນນີ້ກໍຖືວ່າເປັນພູມປັນຍາຂອງຊາວບ້ານແທ້ໆເນາະ ອັນນີ້ເນາະ ຖືວ່າເຮົາເຮັດແຕ່ສະໄໝກ່ອນ ກໍປັດຈຸບັນນີ້ກໍຍັງຕຳເນາະ ນີ້ ທີ່ວ່າເຮົາຈະໄດ້ຈັ່ງຊີ້ເນາະ ທີ່ວ່າຜົນຜະລິດມັນອອກມານີ້ ນີ້ ມັນຈະເປັນເມັດແຕກ ແຕ່ວ່າບໍ່ມຸ່ນປານໃດເນາະ ອັນນັ້ນຖືວ່າເອີ້ນເພິ່ນຮ່ອນເນາະ ຖືວ່າສາກນີ້ມັນຈະມີຫຼາຍສາກເນາະ ມີສາມລູກ ມີສາມສາກເນາະ ໂຕນີ້ແມ່ນ ສາກເຂົ້າເປືອກ ໂຕນີ້ສາກເຂົ້າເປືອກເນາະ ມັນຈະມີສາກຊ້ອມອີກເນາະ ສາກຊ້ອມ ສາກໃຫຍ່ ມັນມີສາມສາກເນາະ ສາກລະອຽດກໍມີເນາະ ອັນນີ້ສາກຕຳເຂົ້າເປືອກໃຫ້ມັນແຕກເນາະ ໂຕນີ້ເນາະ ເປັນຄືແນວນັ້ນ ຖືວ່າເວລາຕຳເນາະ ເວລາຕຳຈະມີຜູ້ຄົນຢູ່ນີ້ອີກໄດ໋ເນາະ ຜູ້ໜຶ່ງຕຳເນາະ ຕຳຄົນ ລອງ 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 ເອົາເຈົ້າຄົນມຶງດູ ຈະມີຜູ້ໜຶ່ງເປັນຜູ້ຄົນເນາະ ເວລາຕຳເນາະ ຈະມີຜູ້ໜຶ່ງເປັນຜູ້ຄົນ ລັກສະນະຈັ່ງຊີ້ເນາະ ອັນມັນຈະບໍ່ສະເພາະແຕ່ຕຳເຂົ້າກິນເນາະ ເວລາເຮົາແຕ່ກ່ອນເນາະ ມັນຈະບໍ່ມີເຄື່ອງປັ່ນເນາະ ບໍ່ມີເຄື່ອງປັ່ນ ບໍ່ມີເຄື່ອງໂມ້ເນາະ ເຮົາຕຳເຂົ້າສານເນາະ ເຮັດເປັນແປ້ງເຂົ້າປຸ້ນກໍໄດ້ເນາະ ແຕ່ກ່ອນເນາະ ເປັນແປ້ງເຂົ້າປຸ້ນ ແລ້ວແປ້ງເຂົ້າໜົມແໜບບໍ່ ໄປຊັ້ນເນາະ ຫຼືວ່າເພິ່ນຕຳເນາະ ບໍ່ວ່າຈະຕຳຖົ່ວຕຳຫຍັງເນາະ ໃນສະໄໝກ່ອນຈະແມ່ນໃຊ້ຄົກອັນນີ້ເນາະ ເຮັດເຂົ້າປຸ້ນຄືກັນ ເຮັດເຂົ້າປຸ້ນກໍໄດ້ມາຕຳອັນນີ້ເນາະ ແຕ່ກ່ອນມັນບໍ່ມີເຄື່ອງໂມ້ເນາະ ສ່ວນປະກອບຂອງຄົກມອງນີ້ເນາະ ອັນນີ້ເອີ້ນວ່າເນາະ ວິທີການເຮັດເນາະ ໃນຄົກນີ້ເນາະ ຜົ້ງອັນນີ້ເພິ່ນຈະເຈາະລົງປະມານຄ່ານີ້ເນາະ ຜົ້ງມັນນີ້ເນາະ ເຈາະລົງເນາະ ເຈາະລົງປະມານຊ່ຳນີ້ ເຮົາກໍຈົ່ງຂອບໄວ້ປະມານ 10 ເຊັນເນາະ 10 ເຊັນເນາະ 10 ເຊັນ ອັນນີ້ເພິ່ນເອີ້ນວ່າ ຫຼັງຈາກນັ້ນເນາະ ທາງລຸ່ມພຸ້ນເພິ່ນບໍ່ໄດ້ເຈາະ ເຮັດຕັນ ເຮັດເປັນໜ້າໄມ້ລ້າໆເນາະ ຖືວ່າເພິ່ນຝັງລົງເນາະ ເພື່ອຝັງລົງເລິກ ເພື່ອບໍ່ໃຫ້ມັນມີຄວາມເໜັງໂຕ ການເໜັງໂຕຂອງຄົກນີ້ເນາະ ຈະໃຫ້ມັນມີຄວາມແຂງແກ່ນ ເວລາຕຳຈະບໍ່ໃຫ້ມັນເໜັງເນາະ ອັນນີ້ເນາະ ລະມານີ້ເນາະ ມານີ້ເອີ້ນວ່າແມ່ນີ້ເນາະ ແມ່ມອງນີ້ຍາວປະມານເນາະ 3 ແມັດ 3 ແມັດ 50 ເຊັນເນາະ ຕົວນີ້ເນາະ ແມ່ມັນນີ້ເນາະ ປະມານ 3 ແມັດ 50 ເນາະ ແລ້ວກະອັນນີ້ເອີ້ນວ່າຫົວເນາະ ຫົວມອງ ຫົວແມ່ມອງເນາະ ແລ້ວສ່ວນນີ້ເນາະ ເພິ່ນຈະເຈາະເນາະ ເຈາະລັກສະນະເຈາະລົງເລີຍເນາະ ແຕ່ວ່າໃຫ້ມີບ່ອນໃສ່ລິ້ມເນາະ ຄັນບໍ່ໃສ່ລິ້ມແລ້ວມັນຈະບໍ່ແຂງເນາະ ເວລາຕົວນີ້ ອັນນະ ເວລາປະກອບເຂົ້າເນາະ ເຮົາຕ້ອງໃສ່ລິ້ມແລ້ວກໍຕອກແໜ້ນໆເນາະ ເວລາຕຳ ເພື່ອວ່າບໍ່ໃຫ້ມັນຫຼຸດເນາະ ເພື່ອບໍ່ໃຫ້ມັນຫຼຸດ ອັນນີ້ ບາດນີ້ມາເບິ່ງແອວເນາະ ມາເບິ່ງແອວເນາະ ເພິ່ນຈະເຈາະຫຼັກເນາະ ອັນນີ້ກໍເຈາະຊະກ່ອນເນາະ ເຈາະໃຫ້ໄດ້ຂະໜາດທີ່ວ່າເພິ່ນຈະມາປະກອບເຂົ້ານີ້ເນາະ ເຈາະໃຫ້ໄດ້ ແລ້ວກໍໃຫ້ມັນ ບໍ່ໃຫ້ມັນຄັບເນາະ ນີ້ ບໍ່ໃຫ້ມັນຄັບເນາະ ນີ້ກໍໄດ້ ຄືວ່ານີ້ບໍ່ໃຫ້ມັນຄັບ ເຈາະໃຫ້ມັນເປັນຮູໄວ້ ຮູເອົາກວ້າງ ເວລາຕຳໃຫ້ມັນມີການເໜັງໂຕໄດ້ເນາະ. ຖືວ່າມີການເໜັງໂຕໄດ້ ເພື່ອວ່າບໍ່ໃຫ້ມັນແໜ້ນເນາະ. ຖືວ່າອັນນີ້ກໍແມ່ນ ອັນນີ້ກໍໄດ້ໃສ່ລິ້ມເນາະ ເວລາແອວມັນນີ້ເນາະ ໃບໄມ້ຂັດແອວນີ້ກໍຕ້ອງຈົ່ງຮູໄວ້ໃສ່ລິ້ມເນາະ ເພາະວ່າມີການປະກອບ ແລ້ວກໍສົມມຸດວ່າເຮົາຢາກຍ້າຍເນາະ ຢາກຍ້າຍເຮົາກໍຕອກລິ້ມອອກເນາະ ຢາກຍ້າຍໝ່ອງຫັ້ນນະເນາະ ສົມມຸດວ່າຢາກຍ້າຍໄປພຸ້ນໄປພີ້ນະ ເຮົາກໍຕອກລິ້ມໂຕນີ້ອອກເນາະ. ອັນນີ້ຄືກັນເນາະ ຖ້າຫາງມັນເນາະ ເວລາຕຳເນາະ ເວລາຕຳເຮົາບໍ່ຂຸດຂຸມລົງນີ້ ມັນຈະຕຳສູງບໍ່ໄດ້ເນາະ. ຈັ່ງຊັ້ນເພິ່ນຖືວ່າຂຸດຂຸມລົງເນາະ ພູມປັນຍາເພິ່ນຕຳ ເວລາຕຳນີ້ມັນກະ ເຮົາຢຽບໃຫ້ມັນໄດ້ສູງເນາະ ນີ້ເນາະ. ຄັນສູງແລ້ວມັນຈະມີຄວາມແຮງກະທົບໃສ່ກັບເຂົ້າເປືອກຫັ້ນເນາະ. ລອງເບິ່ງດູ ເອົານະ ເອົາມາຈັກສອງຄົນເນາະ ມາຢຽບມັນຄ່ອຍແພ້. ເອົາຜູ້ຍິງເດ້ເວີຍ ຜູ້ຍິງ ຜູ້ຍິງກັບຜູ້ຊາຍ ເອົາຢູ່ຄົນລະຂ້າງ ຈັບຫຼັກນັ້ນເດ້. ຢຽບເບິ່ງຊາຍບໍ່ເປັນ. ຄົນ ເພາະວ່າໃຫ້ເຂົ້າຢູ່ທາງລຸ່ມມັນຂຶ້ນມາເນາະ. ຄົນ ຄົນໄປເລື້ອຍໆ ຕຳໄປເລື້ອຍໆເນາະ ຕຳເປັນຈັງຫວະເນາະ. ຖ້າວ່າເຮົາຕຳໄວກໍບໍ່ໄດ້ເດ້ເນາະ ຕຳໄວມັນຈະຄົນບໍ່ທັນເນາະ ຕ້ອງມີຈັງຫວະ. ຖ້າແມ່ໜັກເນາະ ຖ້າແມ່ໜັກຈະແຫຼກໄວເນາະ ເລື່ອງຄວາມໜັກຂອງມັນລົງນະເນາະ. ຖ້າແມ່ນີ້ເບົາ ມັນກະໜ້າແຫຼກເນາະ. ເນາະ ເວລາຕຳເຮົາໄດ້ພັກຈັ່ງຊີ້ເນາະ ພັກໄວ້ເນາະ. ຈາກນັ້ນເຮົາຈະເອົາມາໃສ່ເຄິ່ງຮ່ອນເນາະ. ເຮົາຕຳໄດ້ຂະໜາດແລ້ວ ເຮົາມາໃສ່ເຄິ່ງຮ່ອນເນາະ. ໃສ່ເຄິ່ງຮ່ອນເນາະ. ຮ່ອນເນາະ ເຮົາມາຮ່ອນ ຮ່ອນ ມັນຈະອອກ ຮຳກໍຈະອອກນີ້ເນາະ ນີ້ ເຮົາຈະໄດ້ຮຳພ້ອມ ເຂົ້າປ່ຽນພ້ອມເນາະ ຟັດເອົາຂີ້ແກບອອກນຳເນາະ. ຕຳໄດ້ຂະໜາດແລ້ວມາຟັດ. ຫຼັງຈາກເຮົາຮ່ອນໄດ້ຂະໜາດພໍແລ້ວເນາະ ເຮົາກໍເອົາຕົວທີ່ມັນຄ້າງນີ້ມາຕຳອີກເນາະ ຟັດເນາະ. ເນາະ ເຮົາຮ່ອນແລ້ວເນາະ ເຮົາຈະຟັດເອົາຂີ້ແກບອອກເນາະ ນີ້ເນາະ. ເຮົາຕຳແລ້ວ ເຮົາຮ່ອນເຂົ້າປ່ຽນ ຮ່ອນຮຳອອກແລ້ວ ເຮົາມັນຈະຟັດຂີ້ແກບອອກເນາະ. ມັນຈະມີແກບເນາະ ນີ້ ຫຼືວ່າເຂົ້າບໍ່ຕຶງເນາະ ເຮົາກໍຈະຟັດອອກເນາະ. ແລ້ວບາດນັ້ນເຮົາກໍຈະໄດ້ເມັດເຂົ້າສານເນາະ ຊິເອົາຈົນໃຫ້ໄດ້ເຂົ້າສານເບິດເນາະ. ແຕ່ຊັ້ນຖືວ່າພວກນັກຮຽນນີ້ເນາະ ນັກຮຽນແຕ່ລະຄົນກໍອາດຈະເຂົ້າໃຈເນາະ ເຫັນບໍ່ ວິທີການຕຳ ວິທີການເຮັດເນາະ ວິທີການປະກອບເນາະ. ແຕ່ວ່າອັນນີ້ເນາະ ທັງແອວມັນນີ້ເນາະ ເວົ້າຄືນອີກເທື່ອໜຶ່ງເນາະ ເວົ້າຄືນອີກເທື່ອໜຶ່ງ ໄມ້ຂັດແອວມັນນີ້ຊິກວ້າງ ຍາວປະມານ 50 ເຊັນເນາະ ໄມ້ຂັດແອວ ແລ້ວກໍຮູເນາະ. ອັນນີ້ກໍຝັງເລິກເຕີບໄດ໋ເນາະ ອັນນີ້ກໍໄດ້ເນາະ ຝັງເລິກປະມານ 30 ເຊັນເນາະ ເພື່ອໃຫ້ມັນມີຄວາມແຂງແກ່ນເນາະ. ເວລາເຮົາຕຳເຮົາຫຍັງບໍ່ໃຫ້ມັນໂຍກໂຕເນາະ ອັນນີ້ເນາະ ບໍ່ໃຫ້ມັນໂຍກໄປໂຍກມາເນາະ. ຊັ້ນເພິ່ນຕຳໃຫ້ມັນແໜ້ນ ຝັງໃຫ້ມັນແໜ້ນ ແລ້ວກໍຕຳດີໆເນາະ. ອັນນີ້ກໍເອີ້ນວ່າເປັນໄມ້ແຂງນະ ເປັນໄມ້ດູ່ເດ້ ນີ້ກໍໄດ້ເນາະ ອັນນີ້ກໍໄດ້ ເນາະ. ກໍຈັ່ງຊັ້ນຖືວ່າແຕ່ລະຄົນກໍຈະເຂົ້າໃຈເນາະ ນັກຮຽນເນາະ ເຂົ້າໃຈບໍ່ອັນນີ້? ຖືວ່າວິທີການເຮັດເນາະ ວິທີການເຮັດ ແລ້ວກໍສ່ວນປະກອບຂອງມັນ ແຕ່ລະຄົນຈົດໄວ້ເບິດລະຕິເນາະ. ຖືວ່າວິທີການເຮັດ ວິທີການຕຳເນາະ ວິທີການເຮັດ ວິທີການຕຳກໍຮູ້ເບິດລະເນາະ. ຈັ່ງຊັ້ນຖືວ່າຮູ້ແລ້ວເນາະ ກໍຈົດໄວ້ເນາະ ຈົດໄວ້ແລ້ວກໍພາກັນເລົ່າໃຫ້ມັນມີຄວາມເຂົ້າໃຈເນາະ ເພື່ອວ່າສືບທອດຕໍ່ໄປເນາະ. ສົມມຸດວ່າເປັນຜູ້ໃຫຍ່ມາກໍໄດ້ໃຫ້ເລົ່າເນາະ ເລົ່າແລ້ວກໍອະທິບາຍໄດ້ເນາະ ເນາະ ຄືຂ້າພະເຈົ້າອະທິບາຍໃຫ້ພວກລູກຫຼານຟັງນີ້ເນາະ ນ້ອງນຸ່ງຟັງນີ້ເນາະ ກໍໄດ້ເລົ່າຕໍ່ໆໄປເນາະ.